ມື້ນີ້ທາງບ່າວກົວຊິມາແຈ້ງ FC ເນາະພີ່ນ້ອງເນາະ ຫຼືວ່າຜູ້ໃຫຍ່ໃຈບຸນທຸກທ່ານຫັ້ນແຫຼະພີ່ນ້ອງເອີຍເນາະ ຝັ່ງໄທ ຫຼືວ່າຝັ່ງລາວ ຫຼືວ່າຕ່າງປະເທດເນາະ. ຊ່ວງນີ້ບ່າວກົວກໍບໍ່ໄດ້ສຸໄປຖ່າຍຄລິບເດີພີ່ນ້ອງເດີ ກໍຄືງານຫຍຸ້ງແດ່ເນາະພີ່ນ້ອງເນາະ ກໍຄືວຽກສ່ວນຕົວແດ່ພີ່ນ້ອງເອີຍເນາະ. ນີ້ເຂົາເອີ້ນວ່າຫວ່ານທິບພະຍາເນດ ໃຫ້ຮັກສາລິດສະດວງພາຍໃນ ນີ້ ແລ້ວກໍຮັກສາລິດສະດວງນອກ ກໍຄືເອົາໄຂ່ມັນນີ້ ເອົາຫຳມັນຫຼາຍໆນີ້ ໄປທຸບໆ ໄອ້ດາກ ເພາະວ່າມັນຊິຫົດເຂົ້າໄປເລີຍ ແລ້ວກໍໄປຮັກສາໄອ້ດວງຕາ ພວກຕາຟ້າຕາຟາງ ພວກຕາບອດສີພວກນີ້ ພາບຊ້ອນພວກນີ້ ມັນຊິຫາຍ ມັນຊິຄ່ອຍດີຂຶ້ນເລື້ອຍໆ. ວ່າບອກລູກມາປຸບນີ້ກໍຊິຕອບເລີຍວ່າຮັກສາໄດ້ຫຼືບໍ່ໄດ້. ຖ້າເຂົາເຈົ້າເປັນໂລກຊະນິດທີ່ເຂົາເຈົ້າຫາຢາໄດ້ ກໍໃຫ້ເຂົາເຈົ້າຫາເອງຢູ່ພຸ້ນ. ຄືພໍ່ບໍ່ໄດ້ເນັ້ນຂາຍຢາ ຄືເນັ້ນຮັກສາຄົນ. ແລ້ວກໍຊິສົ່ງຄລິບໄປໃຫ້ ຜູ້ໃດເປັນໂລກອີ່ຫຍັງນີ້ກໍສົ່ງໄປໃຫ້ ຄັນຫາບໍ່ໄດ້ຈັ່ງຊິສົ່ງຢາໃຫ້. ໃກ້ ຄັນຢູ່ໃກ້ກໍຊ່ອຍຖ່າຍຄລິບໃຫ້ແດ່. ຖ້າມີຄົນໄຂ້ຄົນປ່ວຍກໍໃຫ້ຕິດຕໍ່ມາ. ໝາຍຄວາມວ່າຮັກສາໄດ້ເກືອບທຸກໂລກລະ ເກືອບທຸກໂລກ ແຕ່ວ່າຕ້ອງໄດ້ບອກວ່າຜູ້ປ່ວຍນັ້ນເປັນຫຍັງຫັ້ນນະ ໂລກຫຍັງ ໂລກຫຍັງ ຫຼືວ່າເຈັບບ່ອນນັ້ນບ່ອນນີ້ ແລ້ວເພິ່ນຈຶ່ງຊິໄດ້ຫາຫວ່ານຫາຢາໃຫ້ມັນຖືກຕ້ອງ ໝ່ອງທີ່ວ່າເພິ່ນເຈັບເພິ່ນໄຂ້ນັ້ນນະພີ່ນ້ອງ. ແຕ່ວ່າຕອນນີ້ ພີ່ນ້ອງເອີຍເນາະ ເປີດພາບມາມື້ນີ້ກະທາງບ່າວໂກເອງກະຢູ່ເຮືອນຢູ່ຊານເດີພີ່ນ້ອງເດີ. ຄ່ອຍຄ່ຳຍາມແລງເນາະພີ່ນ້ອງເນາະ ປະມານ 7 ໂມງເນາະພີ່ນ້ອງເນາະ ແລ້ວກະມາຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງ ແລ້ວກະອັບເດດການໃຊ້ຊີວິດຂອງບ່າວໂກນຳພີ່ນ້ອງເນາະ ກະຫຼາຍມື້ ຫຼືວ່າຫຼາຍວັນເນາະພີ່ນ້ອງເນາະ ທີ່ທາງບ່າວໂກເອງກະຍັງບໍ່ທັນໄດ້ຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງ. ມື້ນີ້ກະວັນພຸດ ວັນທີ 6 ເດືອນ 5 ເນາະພີ່ນ້ອງເນາະ. ກ່ອນອື່ນໝົດກະກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ ຊົນນະບົດ ສປປ ລາວ ພີ່ນ້ອງເອີຍເນາະ. ມາ ມື້ນີ້ກະ ມື້ນີ້ທາງບ່າວໂກຊິມາແຈ້ງ FC ເນາະພີ່ນ້ອງເນາະ ຫຼືວ່າຜູ້ໃຫຍ່ໃຈບຸນທຸກທ່ານຫັ້ນແຫຼະພີ່ນ້ອງເອີຍເນາະ ຝັ່ງໄທ ຫຼືວ່າຝັ່ງລາວ ຫຼືວ່າຕ່າງປະເທດເນາະພີ່ນ້ອງເນາະ. ກໍຄືຊ່ວງນີ້ບ່າວໂກກໍບໍ່ໄດ້ສຸໄປຖ່າຍຄລິບເດີພີ່ນ້ອງເດີ ກໍຄືງານຫຍຸ້ງແດ່ເນາະພີ່ນ້ອງເນາະ ກໍຄືວຽກສ່ວນຕົວແດ່ພີ່ນ້ອງເອີຍເນາະ. ຊ່ວງນີ້ກໍເຮັດສວນນັ້ນແຫຼະພີ່ນ້ອງເອີຍເນາະ ກໍຄືຫຼັກໆ ບ່າວໂກກໍຊິເອົາເປັນສວນແດ່ພີ່ນ້ອງເອີຍເນາະ ແລ້ວກໍຢູທູບແດ່ພີ່ນ້ອງເອີຍເນາະ. ກໍຄືຫຼັກໆແມ່ນວ່າເຮັດສວນພີ່ນ້ອງເອີຍເນາະ ເຮັດສວນ ເລື່ອງຖ່າຍຢູທູບແມ່ນວ່າອາຊີບເສີມພີ່ນ້ອງເອີຍເນາະ ຢ້ານໃນອະນາຄົດຂ້າງໜ້ານະ ອັນນັ້ນກໍບໍ່ຮູ້ເນາະພີ່ນ້ອງເນາະ. ບາງທີ ເພາະວ່າຊ່ວງນີ້ກໍທັງແມ່ບ່າວໂກເອງກໍ ເພິ່ນກໍໃຫ້ເຮັດສວນພີ່ນ້ອງນະ ຫຼັກໆໃຫ້ມີສວນເປັນຂອງຕົນເອງຫັ້ນນະ. ກໍຄືຕອນນີ້ເພິ່ນໃຫ້ບ່າວໂກເຮັດສວນ ໃຫ້ມີສວນເປັນຂອງຕົນເອງແດ່ພີ່ນ້ອງເນາະ. ກໍຄືມີສວນຕົວເອງແລ້ວ ຈຶ່ງມາເຮັດຄລິບເນາະ ມາຖ່າຍຄລິບພີ່ນ້ອງເນາະ. ຮອດລະດູກໍຈຶ່ງຊິໄດ້ມີສວນເປັນຂອງຕົນເອງນັ້ນແຫຼະພີ່ນ້ອງເນາະ. ກະມື້ນີ້ກະທາງບ່າວໂກເອງກະໄປສວນພີ່ນ້ອງເນາະ ໄປກຽມປູກກາເຟນັ້ນແຫຼະພີ່ນ້ອງ ເພາະວ່າຕອນນີ້ກະຂຸດ ກະຂຸດຜູ້ດຽວນັ້ນແຫຼະພີ່ນ້ອງເນາະ. ຂຸດແລ້ວກະເອົາໄມ້ທີ່ແຕ່ສວນບ່າວຕຽງຫັ້ນພີ່ນ້ອງເນາະ ໄມ້ສຽບນັ້ນ ໄມ້ສຽບໄຟໂຕອ້າຍແດງຜ່າຫັ້ນເດ້ ເອົາໂຕນັ້ນແລ້ວກໍໄປສຽບ ໄປຍ່າງພຽກສຽບໄປກ່ອນ. ຕອນນີ້ໄດ້ຢູ່ປະມານ 400 ຄຸມເນາະພີ່ນ້ອງເນາະ ບໍ່ທັນເຄິ່ງໃນຫັ້ນ 400 ຄຸມ. ບ່າວໂກ້ໄປສຽບບັດຕອນຫຼັງເນາະພີ່ນ້ອງ ແລ້ວເສຍເບິດຕອນນັ້ນລະ ມີແຕ່ຫາຍາດຕິພີ່ນ້ອງນີ້ແຫຼະ ຫາພໍ່ແມ່ ຫຼືວ່າເອື້ອຍ ແລ້ວກໍນ້ອງນີ້ແຫຼະພີ່ນ້ອງ ໝູ່ຄູ່ ຊິແບບວ່າຂຸດແລ້ວກໍປູກພີ່ນ້ອງເນາະ ເພາະວ່າກະຊ່ວງນີ້ກະຄືເຫັນພີ່ນ້ອງເນາະ ທາງປາກຊ່ອງເຮົານີ້ ທາງບ້ານບ່າວໂກ້ນີ້ ຝົນຕົກຄູ່ມື້ຄູ່ມື້ເລີຍພີ່ນ້ອງເນາະ ກະບໍ່ໄດ້ແບບວ່າ ບາງຄ່ຳກະ ບາງເທື່ອກະຢຸດ ບາງເທື່ອກໍບໍ່ໄດ້ຢຸດພີ່ນ້ອງເນາະ ກະທາງບ່າວໂກ້ເອງກໍບໍ່ໄດ້ໄປຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເພິ່ນເບິ່ງນຳພີ່ນ້ອງເນາະ ແລ້ວກໍບໍ່ໄດ້ໄປຢ້ຽມຢາມໝູ່ເລີຍພີ່ນ້ອງເອີຍ. ບ່າວຕູນບາດເຈັບເພິ່ນ ຈັກເຂົາໄປທາງໃດແຫຼະ ບໍ່ໄດ້ສູ່ໄດ້ຕິດຕາມ ແຕ່ເບິ່ງບ່າວຕູນເພິ່ນກະລົງຄລິບ 2 ຊົ່ວໂມງພີ່ນ້ອງເນາະ ເພາະວ່າຊ່ວງນີ້ກະຝົນເນາະພີ່ນ້ອງເນາະ ເພາະວ່າຮອດລະດູຝົນແລ້ວພີ່ນ້ອງເອີຍເນາະ. ຈັກໜ້ອຍກະເດືອນ 5 ວັນທີ 20 ປາຍນີ້ພີ່ນ້ອງເອີຍນະ ທັງຮອດຍາມເຮັດໄຮ່ເຮັດນາເດ້ພີ່ນ້ອງເດ້ ກະກຽມເຂົ້າລະດູຂາດນາ ຫຼືວ່າໄຖນານັ້ນພີ່ນ້ອງ ວ່າອີ່ຫຍັງຄືເອີ້ນ ຫວ່ານກ້າພີ່ນ້ອງເນາະ. ໂອ້ ເຮືອນບ່າວຕູນໃກ້ຊິແລ້ວແລ້ວ ຮອດລະດູຝົນ. ໂອ້ ທີມງານກະຍັງຕິດຕາມເລື້ອຍໆນັ້ນແຫຼະພີ່ນ້ອງ ເທິງທີມງານເຮົາ ແຕ່ວ່າບາງມື້ບ່າວໂກ້ກະໄປສວນ ບາງມື້ກະພັກຜ່ອນຢູ່ນີ້ແຫຼະພີ່ນ້ອງເນາະ ບໍ່ໄດ້ໄປໃສ ບາງມື້ກະໄປສວນ ໄປສວນກະຄືໄປສວນໝ່ອງທີ່ບ່າວໂກ້ຖ່າຍໃຫ້ພໍ່ແມ່ພີ່ນ້ອງນັ້ນແຫຼະພີ່ນ້ອງ. ຕອນນີ້ກໍຄືຕັດຫຍ້າລຽບຮ້ອຍ ແລ້ວກະອັນນັ້ນຍັງປຽກ ຍັງຄືປຽກ ແລ້ວກະໝາຍຂຸມພີ່ນ້ອງ ເພາະວ່າຕອນນີ້ກໍໄດ້ ກຳລັງໄດ້ເທົ່າໃດ 400 ປາຍພີ່ນ້ອງເນາະ ເພາະວ່າເອົາໄມ້ສຽບກ່ອນນະ ແທກຂຸມໄວ້ກ່ອນພີ່ນ້ອງນະ ບໍ່ຮູ້ວ່າຊິເບິດຫຼາຍສ່ຳໃດເດ້ພີ່ນ້ອງເດ້ ຢູ່ຫັ້ນນະ ປະມານທີ່ບ່າວໂກ້ກະໄວ້ປະມານຢູ່ 2000 ນະພີ່ນ້ອງເນາະ 2000 ຕົ້ນ ແຕ່ວ່າບໍ່ຮູ້ວ່າມັນຊິເກີນບໍ່ ຫຼືວ່າມັນບໍ່ເກີນພີ່ນ້ອງ ກໍເພາະວ່າກະເຮັດກະເຮັດຜູ້ດຽວນີ້ແຫຼະພີ່ນ້ອງເນາະ ທັງແມ່ກະຈ້າງເຂົາອີກ ຈ້າງເຂົາໄປເສຍຫຍ້າມື້ນີ້ພີ່ນ້ອງ ຢູ່ສວນທີ່ວ່າໝ່ອງບ່າວໂກ້ໃສ່ປຸ໋ຍ ໝ່ອງນັ້ນແຫຼະພີ່ນ້ອງເນາະ ໃສ່ປຸ໋ຍ ແຕ່ວ່າຕອນນີ້ແມ່ລາວຍັງຈ້າງເຂົາເສຍຫຍ້າ ເສຍຫຍ້າກາເຟພີ່ນ້ອງເນາະ ເສຍຫຍ້າ ແລ້ວກະທາງບ່າວໂກ້ເອງກະລົງລຸ່ມຢູ່ບ່ອນລຸ່ມທົ່ງນານັ້ນພີ່ນ້ອງ ຢູ່ລຸ່ມທົ່ງນາ ແລ້ວກະຂຸດ ຂຸດແລ້ວກໍຈຶ່ງຊິປູກ. ເລື່ອງເບຍກາເຟເນາະພີ່ນ້ອງເນາະ ເວົ້າເລື່ອງເບຍກາເຟກໍຄືຊິໄດ້ເອົາເບຍກາເຟຢູ່ເຮືອນນັ້ນແຫຼະພີ່ນ້ອງ ທີ່ບ່າວໂກ້ຖ່າຍໃຫ້ພໍ່ແມ່ພີ່ນ້ອງເພິ່ນເບິ່ງຫັ້ນ ຕົວວ່າຢູ່ເຮືອນນັ້ນແຫຼະ ວ່າຊິເອົາເບຍກາເຟ ເບຍກາເຟພິເສດຫັ້ນ ບໍ່ມີເງິນພີ່ນ້ອງ ບໍ່ມີງົບ ບໍ່ມີເງິນ ແລ້ວກໍເບຍມັນກໍແພງເດ້ ເພາະເບຍໜຶ່ງ 7000 ກີບພີ່ນ້ອງເອີຍ ເບຍເກຊາ ເປັນກາເຟພິເສດພີ່ນ້ອງເອີຍ ແຕ່ວ່າຖ້າວ່າໄດ້ປູກແລ້ວເນາະພີ່ນ້ອງ ເບຍຈຳພວກນັ້ນກໍຕ້ອງໄດ້ຮັກສາຢ່າງດີເດ້ພີ່ນ້ອງເນາະ ເພາະພວກນັ້ນມັນລາຄາແພງພີ່ນ້ອງເອີຍ. ເຮົາກໍຊິເອົາເບຍທຳມະດານັ້ນແຫຼະພີ່ນ້ອງເອີຍ ເບຍຢູ່ເຮືອນນັ້ນແຫຼະ ຕົວແມ່ເພິ່ນກະໄວ້ນັ້ນນະ. ເພາະທຳອິດ ອັນເອື້ອຍລາວກໍວ່າຕັດຫຍ້າແລ້ວກໍໃຫ້ສີດຢາເລີຍເພິ່ນວ່າ ທີ່ຈິງນະກະບ່າວໂກ້ວ່າຊິສີດຢາເລີຍພີ່ນ້ອງເນາະ ແຕ່ວ່າຝົນມັນຕົກພີ່ນ້ອງ ເພາະວ່າລະດູຝົນແລ້ວເດ້ ໄດ້ຍິນແມ່ລາວວ່າ ປະມານວ່າເດືອນ 5 ວັນທີ 20 ປາຍນີ້ພີ່ນ້ອງເອີຍ 20 ປາຍນີ້ກະແມ່ນວ່າຂຶ້ນໄປນາແລ້ວເດ້ ຂຶ້ນໄປນອນນາບາງທີ ເພາະວ່າຊິໄດ້ຮອດລະດູເຮັດນາແລ້ວພີ່ນ້ອງເອີຍເນາະ ກໍຄືຫວ່ານກ້າ ໄຖນາຫວ່ານກ້າ ແລ້ວກໍຕໍ່ທໍ່ເອົານ້ຳເອົາຫຍັງນີ້ແຫຼະພີ່ນ້ອງເອີຍ. ກໍເພາະວ່າຊ່ວງນີ້ກໍງານຫຍຸ້ງ ກໍມື້ນີ້ກໍມາຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງໄດ້ຊົມເນາະພີ່ນ້ອງເນາະ. ເພາະວ່າຈັກໜ້ອຍ FC ກໍວ່າຫາຍໄປໃສ ຄືບໍ່ເຫັນໜ້າເຫັນຕາພີ່ນ້ອງເນາະ. ເພາະວ່າມື້ຄືນນີ້ນະພີ່ນ້ອງເນາະ FC ເພິ່ນໂທມາພີ່ນ້ອງ ເພິ່ນໂທມາວ່າ ແບບວ່າເພິ່ນມີຢາປົວເນາະພີ່ນ້ອງເນາະ ຢາພື້ນບ້ານນັ້ນແຫຼະພີ່ນ້ອງ. FC ທາງຝັ່ງໄທເພິ່ນໂທມາໃຫ້ບ່າວໂກ ແລ້ວກໍຕອນນີ້ເພິ່ນ ເພາະວ່າຢູ່ບ້ານບ່າວໂກນີ້ມີຄົນໜຶ່ງເນາະພີ່ນ້ອງເນາະ ຫຼືວ່າຄອບຄົວໜຶ່ງເພິ່ນແບບວ່າລິດສີດວງພີ່ນ້ອງ ແລ້ວກໍແສບປາກນີ້ ແບບປາກໂພງນະ ກິນເຂົ້າກິນນ້ຳກໍບໍ່ໄດ້ພີ່ນ້ອງເອີຍ. ແລ້ວກໍເພິ່ນເຫັນ ແລ້ວກໍເພິ່ນກໍໃຫ້ບ່າວໂກນີ້ໄປຖ່າຍຄລິບເນາະພີ່ນ້ອງ ໄປຖ່າຍຄລິບ ເພາະວ່າແຕ່ເຮືອນບ່າວໂກນີ້ກໍເຮືອນຜູ້ນັ້ນກໍບໍ່ໄກດອກພີ່ນ້ອງ ໃກ້ໆໜຶ່ງ. ແລ້ວເພິ່ນວ່າ ເພິ່ນໂທຫາບ່າວໂກ ແລ້ວກໍໃຫ້ຝາກເຄື່ອງ ຫຼືວ່າຝາກ ເພິ່ນຝາກຢານັ້ນມາພີ່ນ້ອງ. ອັນນີ້ເຂົາເອີ້ນວ່າຫວ່ານທິບພະຍາເນດ ໃຫ້ຮັກສາລິດສີດວງພາຍໃນ ນີ້ ແລ້ວກໍຮັກສາລິດສີດວງນອກ ກໍຄືເອົາໄຂ່ມັນນີ້ ເອົາຫຳມັນຫຼາຍໆນີ້ ໄປທຸບໆ ທາໄອ້ດາກ ເພາະວ່າມັນຊິຫົດເຂົ້າໄປເລີຍ ແລ້ວກໍໄປຮັກສາໄອ້ດວງຕາ ພວກຕາຟ້າຕາຟາງ ພວກຕາບອດສີພວກນີ້ ພາບຊ້ອນພວກນີ້ ມັນຊິຫາຍ ມັນຊິຄ່ອຍດີຂຶ້ນເລື້ອຍໆ. ຊ່ວງນີ້ມັນຊິເປັນຢາທີ່ມີຄຸນນະພາບ ເພາະວ່າມັນກຳລັງອອກດອກ ດອກຢ່າງງາມເລີຍນີ້ ປີໜຶ່ງອອກດອກເທື່ອໜຶ່ງ. ເອົາ ແຄ່ນີ້ລະ. ຕອນນີ້ເນາະພີ່ນ້ອງເນາະ ເພິ່ນກະໄດ້ຝາກຢາຈຳນວນນັ້ນມາໃຫ້ບ່າວໂກ ແລ້ວກະເພິ່ນຢູ່ປະເທດໄທນີ້ແຫຼະພີ່ນ້ອງເອີຍ. ເພິ່ນໂທຫາບ່າວໂກຫຼາຍສາຍ ແຕ່ວ່າອັນນັ້ນບ່າວໂກຂຶ້ນໄປໄຮ່ ໄປສວນນັ້ນພີ່ນ້ອງ ມັນບໍ່ມີສັນຍານພີ່ນ້ອງເນາະ. ເພາະວ່າຕອນນີ້ກຳລັງໃຫ້ເພິ່ນຝາກມາຢູ່ພີ່ນ້ອງເນາະ ແຕ່ວ່າບໍ່ຮູ້ວ່າຊິຮອດຈັກມື້. ເປັນຢາແບບ ຢາກວ່າທຸກໂລກນັ້ນແຫຼະ ທີ່ວ່າເພິ່ນຮັກສາໄດ້ນັ້ນພີ່ນ້ອງນະ ເພິ່ນວ່າ ຂໍແຕ່ວ່າບອກ ແຕ່ວ່າບອກໂລກມາປຸບນີ້ກໍຊິຕອບເລີຍວ່າຮັກສາໄດ້ຫຼືບໍ່ໄດ້. ນີ້ແຫຼະ ຖ້າເຂົາເຈົ້າເປັນໂລກຊະນິດທີ່ເຂົາເຈົ້າຫາຢາໄດ້ ກໍໃຫ້ເຂົາເຈົ້າຫາເອງຢູ່ພຸ້ນ. ຄືພໍ່ບໍ່ໄດ້ເນັ້ນຂາຍຢາ ຄືເນັ້ນຮັກສາຄົນ. ແລ້ວກໍຊິສົ່ງຄລິບໄປໃຫ້ ຜູ້ໃດເປັນໂລກອີ່ຫຍັງນີ້ກໍສົ່ງໄປໃຫ້ ຄັນຫາບໍ່ໄດ້ຈັ່ງຊິສົ່ງຢາໃຫ້. ຈັ່ງແຂນຫັກຂາຫັກຈັ່ງຊີ້ກໍ ມັນກໍຮັກສາໄດ້ ແຕ່ວ່າຢາຢູ່ບ້ານເຂົາເຈົ້າມີ. ກໍໃຫ້ເຂົາເຈົ້າຫາເອງຊີ້ນະ. ຄືມັນຫຼາຍໂລກ ຊິໄດ້ຄຸຍກັບບ່າວໂກ້ໂດນ ບ່າວໂກ້ຊິໄດ້ຖ່າຍຄລິບນີ້ແທບທຸກມື້ລະ. ຄັບ ເປັນອັນວ່າພໍ່ກໍຊິຖ້າຮັບໂທລະສັບ ຊິບໍ່ໄດ້ເຂົ້າ ຊິບໍ່ໄດ້ໄປທາງອື່ນເນາະ ຈົນກວ່າຊິເສັດ ຈົນກວ່າຊິຮອດເວລາສົ່ງກ່ອນທ່ຽງ. ຄັນກະຊັ້ນ ແຕ່ວ່າເພິ່ນ ຢາກ່ອນທ່ຽງ ເພິ່ນໂທມື້ວານ ພີ່ນ້ອງນະ ແບບບ່າວໂກອັດສຽງແດ່ ແລ້ວກະມັນບໍ່ໄດ້ຍິນສຽງບ່າວໂກວ່າ ບໍ່ໄດ້ຍິນສຽງ. ດຽວຊິສົ່ງຄລິບອີກຜູ້ໜຶ່ງທີ່ເປັນພໍ່ຕາບອດໄປໃຫ້ ຫາມັນຢູ່ໃກ້ກັນ. ຖ້າມັນຢູ່ໄກກໍບໍ່ລົບກວນບ່າວໂກ້ ແຕ່ຄັນຢູ່ໃກ້ກໍຊ່ອຍຖ່າຍຄລິບໃຫ້ແດ່. ຖ້າມີຄົນໄຂ້ຄົນປ່ວຍກໍໃຫ້ຕິດຕໍ່ມາ. ໝາຍຄວາມວ່າຮັກສາໄດ້ເກືອບທຸກໂລກລະ ເກືອບທຸກໂລກ ແຕ່ວ່າຕ້ອງໄດ້ບອກວ່າຜູ້ປ່ວຍນັ້ນເປັນຫຍັງຫັ້ນນະ ໂລກຫຍັງ ໂລກຫຍັງ ຫຼືວ່າເຈັບບ່ອນນັ້ນບ່ອນນີ້ ແລ້ວເພິ່ນຈຶ່ງຊິໄດ້ຫາ ຫາຫວ່ານຫາຢາໃຫ້ມັນຖືກຕ້ອງ ໝ່ອງທີ່ວ່າເພິ່ນເຈັບເພິ່ນໄຂ້ນັ້ນນະ ພີ່ນ້ອງ. ແຕ່ວ່າຕອນນີ້ເພິ່ນກະໄດ້ຝາກຢາມາແລ້ວ ພີ່ນ້ອງເອີຍ ຝາກຢາມາທາງພຸ້ນແຫຼະ. ທຳອິດເພິ່ນລົມກັບບ່າວໂກຫັ້ນວ່າ ເພາະວ່າໝ່ອງບ່າວໂກຢູ່ນີ້ກະມັນໃກ້ສຸດເນາະ ພີ່ນ້ອງເນາະ ໃກ້ປະເທດໄທ ກໍຄືທາງອຸບົນ ທາງຊ່ອງແມັກນັ້ນເອງ ພີ່ນ້ອງເນາະ. ແຕ່ວ່າສາຂາອະນຸສິດບໍ່ມີ ພີ່ນ້ອງ ຢູ່ຊ່ອງແມັກອຸບົນນີ້ບໍ່ມີ ກໍເລີຍພຸ້ນໄປໜອງຄາຍ ນະຄອນຫຼວງວຽງຈັນພຸ້ນແຫຼະ ພີ່ນ້ອງນະ. ຊິກັບມາຕີມາທາງບ້ານບ່າວໂກປະມານທິດ ປະມານ 7 ວັນນີ້ ປະມານນັ້ນເນາະ ພີ່ນ້ອງເນາະ. ເພິ່ນກະເປັນຄົນໃຈດີນີ້ແຫຼະ ພີ່ນ້ອງ ໃຈດີ ແລ້ວກະຢາກຊ່ວຍເຫຼືອຜູ້ທີ່ວ່າເປັນໂລກນັ້ນໂລກນີ້ ເພິ່ນຢາກຊ່ວຍເຫຼືອ ເພາະເພິ່ນສົງສານ ພີ່ນ້ອງເນາະ. ເພິ່ນກໍຄືເພິ່ນໃຫ້ບ່າວໂກນີ້ເປັນສະພານບຸນ ຫຼືວ່າເປັນຄົນຖ່າຍຄລິບ ວ່າຜູ້ນັ້ນເປັນຈັ່ງໃດ ເປັນລິດສີດວງ ລິດສີດວງໃນ ລິດສີດວງນອກ ອັນນັ້ນກະບໍ່ຮູ້ນຳ ພີ່ນ້ອງເນາະ ເພາະວ່າບ່າວໂກເອງກະບໍ່ຮູ້ວ່າລາວເຈັບອັນໃດອັນໃດນະ. ເພາະວ່າກໍຄືຄົນຂ້າງເຮືອນບ່າວໂກນີ້ ພີ່ນ້ອງເນາະ ເພິ່ນປາກນີ້ປາກໂພງ ພີ່ນ້ອງ ປາກໂພງ ກິນຫຍັງກິນເຜັດໜ້ອຍໜຶ່ງກໍບໍ່ໄດ້ ພີ່ນ້ອງເນາະ ເປັນຈັກອີ່ສັງຄືເອີ້ນ ກະພໍດີລາວເຫັນຈັ່ງຊັ້ນເນາະ ພີ່ນ້ອງເນາະ ແລ້ວກະໄດ້ຫາຫວ່ານຫາຢາ ຫາຢາມາໃຫ້ ມາຝາກທາງຂົນສົ່ງ ຂົນສົ່ງທາງອະນຸສິດພຸ້ນແຫຼະ ທາງໜອງຄາຍພຸ້ນ ຈາກອະນຸສິດມາ ແລ້ວກໍຕໍ່ມາທາງບ້ານບ່າວໂກ ແລ້ວກໍເພິ່ນໃຫ້ບ່າວໂກໄປຖ່າຍຄລິບ ເວລາໄປເອົາຢາ ແລ້ວກໍບອກວິທີກິນແດ່ ວິທີໃຊ້ແດ່ ພີ່ນ້ອງເນາະ. ແລ້ວກໍຊິໄປຖ່າຍຜູ້ທີ່ເຈັບ ຜູ້ເຈັບນັ້ນ ພີ່ນ້ອງນະ ຊິຖ່າຍເພິ່ນອີກພຸ້ນແຫຼະ ມື້ອື່ນພຸ້ນແຫຼະ ພີ່ນ້ອງ ຊິໄດ້ເຂົ້າໄປຖ່າຍເພິ່ນ ຜູ້ທີ່ວ່າເຈັບປາກໂພງນັ້ນ ພີ່ນ້ອງນະ. ທີ່ເພິ່ນຝາກມານີ້ເນາະ ພີ່ນ້ອງເນາະ ເພິ່ນກະຢາກຊ່ວຍເຫຼືອສັງຄົມ ພີ່ນ້ອງ ຢາກຊ່ວຍເຫຼືອມະນຸດ ເພື່ອນມະນຸດດ້ວຍກັນ ພີ່ນ້ອງ. ເພິ່ນວ່າຄ່າສົ່ງຄ່າຝາກ ຫຼືວ່າຄ່າຢາອີ່ຫຍັງ ຜູ້ໃດມີເມດຕາ ຫຼືວ່າຈິດໃຈອາສານັ້ນ ພີ່ນ້ອງ ຢາກໃຫ້ສ່ຳໃດກໍໃຫ້ ພີ່ນ້ອງນະ. ແລ້ວໃຫ້ເງິນໂຕທີ່ເຂົາໃຫ້ຄ່າຢານັ້ນເນາະ ພີ່ນ້ອງນະ ເພິ່ນກໍຊິໝູນວຽນກັນເລີຍ ພີ່ນ້ອງ. ໝູນວຽນກໍຄືຈ່າຍຄ່າຂົນສົ່ງຫັ້ນນະ ພີ່ນ້ອງ. ເລື່ອງຄ່າປົວນີ້ແມ່ນເພິ່ນວ່າຟຣີ ພີ່ນ້ອງເນາະ. ຜູ້ໃດມີກະໃຫ້ແດ່ກໍດີເນາະ ພີ່ນ້ອງເນາະ ຜູ້ໃດມີໃຫ້ແດ່ກໍດີ. ຖ້າໃຫ້ແລ້ວກໍຊິໄດ້ເອົາເງິນໂຕທີ່ເຂົາເຈົ້າໃຫ້ນັ້ນໄປໝູນວຽນ ຫຼືໄປຈ່າຍຄ່າຂົນສົ່ງອີກຕື່ມຫັ້ນນະ ພີ່ນ້ອງ ແບບນັ້ນ. ເພິ່ນກໍຢູ່ປະເທດໄທ ພີ່ນ້ອງເນາະ. ເພິ່ນໂທມາຫາບ່າວໂກກະສີ່ຫ້າສາຍ ເພາະວ່າຊ່ວງທີ່ເພິ່ນໂທມານັ້ນນະ ບ່າວໂກເອງກໍຢູ່ສວນ ພີ່ນ້ອງ ຢູ່ສວນກໍບໍ່ຄ່ອຍມີສັນຍານດອກ ພີ່ນ້ອງ ທາງນັ້ນ ອິນເຕີເນັດ ແບບບໍ່ມີສັນຍານອິນເຕີເນັດ ພີ່ນ້ອງເນາະ. ເອົ້າ ກະມື້ນີ້ກະສ່ຳນີ້ເດີ ພີ່ນ້ອງເດີ ຢ້ານ FC ຫຼົງລືມນຳ ພີ່ນ້ອງນະ ກໍມາຖ່າຍຄລິບໃຫ້ FC ເພິ່ນໄດ້ເບິ່ງໄດ້ຊົມເນາະ ພີ່ນ້ອງເນາະ. ກະເຮັດຢູທູບແດ່ ແລ້ວກະເຮັດສວນແດ່ ແບບວ່າສອງອາຊີບເນາະ ພີ່ນ້ອງເນາະ. ກໍຄືສວນກາເຟນີ້ແຫຼະ ພີ່ນ້ອງເອີຍນະ ເພາະວ່າຊ່ວງນີ້ແມ່ເພິ່ນກະ ແມ່ບ່າວໂກນີ້ ເພິ່ນໃຫ້ໄປເຮັດໄປບຸກເບີກຫັ້ນນະ ພີ່ນ້ອງ. ຖ້າວ່າບ່າວໂກບໍ່ເຮັດຢູ່ສວນນັ້ນ ທາງພີ່ນ້ອງທາງທ່າແຕງ ຫຼືວ່າທາງຫ້ວຍຊາຍພຸ້ນ ພີ່ນ້ອງ ເພິ່ນຊິມາເຮັດ ມາບຸກມາສ້າງຫັ້ນນະ. ເພາະວ່າທຳອິດຫັ້ນເພິ່ນ ພີ່ນ້ອງທາງບ່າວໂກ ເພິ່ນວ່າຕົວເອງຊິເຮັດນາ ໝ່ອງບ່າວໂກເຮັດສວນນັ້ນ ພີ່ນ້ອງ ເພິ່ນວ່າຕົວເອງຊິເຮັດນາ ແຕ່ວ່າບ່າວໂກກະຢ້ານເພິ່ນເຮັດນານະ ຖ້າວ່າເຮັດນາແລ້ວ ມັນຊິເປັນດິນໂຕນັ້ນເປັນຂອງເພິ່ນຫັ້ນນະ ມັນຊິເປັນແບບນັ້ນ ພີ່ນ້ອງ. ກໍເລີຍບ່າວໂກນີ້ຊິໄດ້ຍາດເອົາກ່ອນນະ ພີ່ນ້ອງເນາະ ຍາດເອົາກ່ອນ ກໍເພື່ອວ່າ ຖ້າວ່າບ່າວໂກມີປູກກາເຟປູກຫຍັງໄປແລ້ວ ເພິ່ນກໍຊິບໍ່ສາມາດເອົາຫັ້ນນະ ພີ່ນ້ອງນະ. ກໍບໍ່ແມ່ນວ່າຊິຂີ້ຖີ່ຫຍັງ ເພາະວ່າພີ່ນ້ອງເດ້ ພີ່ນ້ອງນະ ພີ່ນ້ອງຍາຕິພີ່ນ້ອງທາງແມ່ນີ້ແຫຼະ. ຖ້າເຮົາບໍ່ເຮັດ ດິນໂຕນັ້ນມັນຊິວ່າງເປົ່າ ເພິ່ນກໍຢາກ ຢາກໄດ້ມາເຮັດນານະພີ່ນ້ອງເອີຍ. ບ່າວໂກ້ກໍເລີຍຍາດເອົາໄປເຮັດກ່ອນພີ່ນ້ອງເນາະ. ທ້າຍນີ້ກໍບໍ່ມີຫຍັງມາກມາຍເດີພີ່ນ້ອງເດີ ກະອວຍພອນໃຫ້ຜູ້ໃຫຍ່ທຸກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ, ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງສົມປາດຖະໜາ, ໄປໃສມາໃສໃຫ້ໄປຮອດຈອດໃຫ້ເຖິງ, ໃຫ້ມີແຕ່ຄົນຮັກຄົນຫອມ ຄົນຮັກຄົນແພງ, ນອນຫຼັບກໍໄດ້ເງິນໝື່ນ ຕື່ນຂຶ້ນມາໃຫ້ໄດ້ແກ້ວມະນີໂຄດ. ທ້າຍນີ້ກະບ່າວໂກ້ກະບໍ່ມີຫຍັງມາກມາຍເດີພີ່ນ້ອງເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ, ແລ້ວເຈີກັນ EP ໜ້າ ຫຼືວ່າຄລິບຕໍ່ໆໄປຂອງບ່າວໂກ້ນຳພີ່ນ້ອງເນາະ. ຝາກເປັນກຳລັງໃຈໃຫ້ບ່າວໂກ້ເຮັດຄລິບຕໍ່ໆໄປແດ່ເດີພີ່ນ້ອງເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ, ບາຍບາຍ.